ບໍ່ທັນຮູ້ ຫາກມາມື້ນີ້ພ້ອມ ອີຫຍາ. ໂອ້ ຍໍອີກແລ້ວບໍ່? ເອົ້າ ຊິເປັນຫຍັງຍໍຊິ ຮະ ຜູ້ໃຫຍ່ຝາກມາໃຫ້ ກໍໄດ້ໄປເຕີມນ້ຳມັນລົດ ໄວ້ໃຊ້ສ່ວນໂຕ ເຕີມນ້ຳມັນລົດ ນ້ຳມັນລາງ ເພິ່ນວ່າ ໄວ້ຊື້ກິນຊື້ຢາ ນັ້ນແຫຼະ ໄວ້ໃຊ້ໄວ້ຊອຍ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນພໍ່ເພິ່ນ ຫຼືວ່າຜູ້ໃຫຍ່ໃຈບຸນເນາະ ທີ່ເມດຕາສົງສານທີມງານ ແລ້ວກໍໂດຍສະເພາະ ວ່າ ພີ່ນ້ອງເອີຍ ມື້ນີ້ຝົນບໍ່ມາ ມື້ນີ້ໄຄແດ່ໜ້ອຍໜຶ່ງ. ຕອນບ່າຍຄືຊິບໍ່ຢາກລົງປານໃດດອກເນາະ ຫຼືວ່າຈັ່ງໃດ? ຊິບ່າແດ່ຕິ. ເອົາ ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ເຮົາກໍຕື່ນມາກະຄືເກົ່າ ຊິໄປບ້ານບ່າວນົງ ແລ້ວກະຊິຮັບກັນໄປວຽກໄປງານພີ່ນ້ອງເອີຍ. ແຕ່ວ່າເຮົາຊິແວະ CP All ລາວເນາະ ຊື້ໝູຊື້ມັດໄປໄວ້ໃຫ້ລາວເຮັດຄຸບເຮັດກິນສູ່ກິນກ່ອນພີ່ນ້ອງເອີຍ. ມີແຕ່ໄປແຫບລາວມື້ໃດກໍໄດ້ເນາະ ອາຍລາວຄືກັນເດ້ພີ່ນ້ອງເອີຍ. ໄປ ໄປ ໂທ້ ພີ່ນ້ອງເອີຍເນາະ. ໃສ ບໍ່ເລື່ອນອັດຕະໂນມັດ. ໃສ່ໄຂ່ເອງຕົວນີ້. ຮະ? ໃສ່ໄຂ່ເອງ. ອັນນີ້ອັດຕະໂນມືບໍ່? ໂອ້ຍ ໂອເຄ ອັດຕະໂນມັດມື ພີ່ນ້ອງເອີຍ. ກິນອະໄລບ່າວເຈັບ? ກິນຫຍັງເນາະ? ຊີ້ນໝູນີ້ແຫຼະ. ແບບໃດແຊບ? ຊີ້ນໂຄງບໍ່? ເອົາຕົວໃດ? ຮະ? ຕົວນີ້ເນາະ ມັນຈັ່ງບໍ່ມັນເນາະ. ອັນນີ້ຊີ້ນຫຍັງເນາະ? ສັນນອກ ສັນນອກ. 88. ອັນນີ້ມັນຄືແດງ ອັນນີ້ມັນຄືຂາວ. ໝູຕົວດຽວກັນບໍ່? ຈັ່ງວ່າ ມີຫຼາຍໂຕຜະລິດມາ. ຜະລິດ ຕັດມາເລີຍ. ມັນຄືຕົວແດງ ຄືຕົວຂາວນະເນາະ. ອັນນີ້ມັນຄືແດງ ຫຼືວ່າອັນນີ້ມັນຄືແດງ? ເອົາຕົວໃດເຈັບ? ເອົາຕົວແດງຫຼືຕົວຂາວ? ຂາວນີ້ແຫຼະ. ຕົວຂາວບໍ່? ມັກກັບຂາວບໍ່? ໂອ້ຍ. ຂະໜາດໝູກໍຍັງມັກຂາວ. ເມື່ອຍເດ້ ເມື່ອຍນຳບ່າວເຈັບເດ້. ດຽວ ເອົາໄປນັ້ນໂລດເນາະ. ຊິຊື້ໄປນັ້ນເລີຍ ໄດ້ຊື້ ຊື້ໄປພຸ້ນເລີຍ. ອັນນີ້ເຂົ້າໄປພຸ້ນຢູ່ເດ້ ໄປຝາກຜູ້ລະຕອນສອງຕອນ. ອັນນີ້ ອັນສອງຖາດນີ້ອັນດຽວກັນເນາະ. ໂອເຄ ຝາກຜູ້ລະຕອນສອງຕອນນະ. ຕອນເທົ່າໃດລະ? ຫຶ? ເອົ້າ ໂລລະ 88 ບໍ່ເນາະ? ເຈົ້າກະກະເອົາໂລໜຶ່ງ ດຽວ ກິນເບິດແລ້ວ ພໍລະ. ໂອເຄ ມີເງິນເຕີມນ້ຳມັນ ມີເງິນເຕີມນ້ຳມັນ. ຮະ ເອົາຍາກຫຍັງ ໄປຫຼາຍຄົນຢູ່ກະຊຸກເອົາຕົວະ ມີເງິນເຕີມນ້ຳມັນກະໄດ້. ດຽວຊ້ອນຖົງໃຫ້ອ້າຍເລີຍ ໄລ່ລວມກັນເລີຍ. ໄລ່ລວມກັນເລີຍ. ໂອເຄ ຢ້ານມີເງິນເຕີມນ້ຳມັນ ພີ່ນ້ອງເອີຍ. ຄືຄຸ້ນໆເນາະ ເຄີຍເຫັນໜ້າລາວ. ນ້ອງດາ ນ້ອງຕາ. ເອົາ ແມ່ນບໍ່? ສະບາຍດີນ້ອງ. ກໍວ່າຢູ່ຄຸ້ນໆ. ເອົາ ມາເຮັດວຽກຢູ່ນີ້ບໍ່? ໂດຍ. ກໍວ່າຢູ່ ວ່າຊິເວົ້າໃຫ້ຢ້ານໜ້າຄືກັນຫັ້ນນະ. ພີ່ນ້ອງຈຳໄດ້ບໍ່? ອັນເຮົາໄປງານບຸນບ້ານກັນດອນນະ ພີ່ນ້ອງເນາະ ທີ່ມາ ເພິ່ນມາຟ້ອນນຳນ້ອງດາຫັ້ນນະ. ໂອ້ ເຮັດວຽກຢູ່ນີ້. ໂອ້ຍ ພີ່ນ້ອງເອີຍ ຈັ່ງພໍບາດເຈັບ ຈັ່ງລົງແຕ່ລົດກ່ອນຫັ້ນແຫຼະຊັ້ນ ແມ່ນບໍ່? ແມ່ນຫຍັງ? ເອົາ ຄືຍ້າຍຕູ້ມາຢູ່ພີ້ບັດນີ້ເນາະ. ພີ່ນ້ອງເອີຍ ບໍ່ທັນຮູ້ ຫາກມາມື້ນີ້ພ້ອມ. ອີຫຍາ ນ້ອງກໍບໍ່ໄດ້ຮູ້ບໍ່ນີ້? ອີຫຍາ ພີ່ນ້ອງເອີຍ ນ້ອງກໍວ່າຄຸ້ນໆຢູ່ບໍ່? ເພິ່ນໃຫ້ເງິນເດືອນເທົ່າໃດ? 2 ລ້ານປາຍ ປາຍມັນ 999 ພັນ. ເອົາລອງເບິ່ງກ່ອນເນາະ. ພະແນກເຮັດຫຍັງນີ້? ເພິ່ນໃຫ້ເຮັດຫຍັງ? ນັ່ງຄົນລະເຈ ປິດເພງໃຫ້ອ້າຍນີ້ລະ. ອັນມັນລິຂະສິດເຂົ້າ. ກິນອະໄລພີ່ນ້ອງນີ້ເນາະ. ບໍ່ໄດ້ຊວນນ້ອງດາມານຳບໍ່? ລາວບໍ່ຢາກເຮັດບໍ່? ກຸ້ງ ລາວໄປໃສບໍ່ໄດ້ ເປັນຫຍັງ? ເບິ່ງພໍ່. ພີ່ນ້ອງເອີຍ ປາ ຮະ ປາແຊລມອນ ປາແຊລມອນ ແຕ່ມັນບໍ່ແຊບດອກ ເຮົາຕ້ອງກິນສົດໆ ແຊລມອນ ມັນຈັ່ງແຊບ. ນີ້ແພັກເທົ່າໃດ? ໂລໜຶ່ງບໍ່ ຫຼືບໍ່ຮອດ? ບໍ່ຮອດດອກເນາະ ໜ້າຈະໄມ່ເຖິງ. ເອົາລູກຊິ້ນກໍໄດ້ ເອົາລູກຊິ້ນ ລູກຊິ້ນໃສ່ກົງໃສ່ກອກກໍໄດ້. ໄສ້ກອກ ນີ້ ໄສ້ກອກ ບາດຫົວຄົນກໍແຕກ. ໄສ້ກອກຊີດໄປຝາກເດັກນ້ອຍກ່ອນ ເພິ່ນຢາກ ເພິ່ນມັກ. ອ່ະ ພໍລະ ສ່ຳນີ້ກໍພໍລະ ໄມ່ມີເງິນໄມ່ມີຄຳ. ໂອເຄ ເອົາຖົງມາໃຫ້ອ້າຍອີກນີ້ ຊິແບ່ງກັນ. ມາ ມາເລີຍ ມາເລີຍ. ກິນບໍ່ຂອງຫວານ? ນີ້ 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 ໃສ່ເພີ່ມບໍ່? ຮະ? ເທົ່າໃດ? ບໍ່ ຊ້ອນຖົງກັນໄໝ? ໂອເຄ ໄປເດີ ເອົາເທົ່າໃດ? 940. ລົງໃສ່ນີ້ກໍໄດ້ ມາ ເອົາໄປຝາກຫຼາຍເຮືອນຫຼາຍຊານ ພີ່ນ້ອງ. ດຽວແປັບໜຶ່ງເດີ. ກິນບໍ່ຂອງຫວານ? ໄດ້ ມີຢູ່ ມີຢູ່ຫ້ອງ ມີຢູ່ຫ້ອງພຸ້ນ. ປ້າ ບໍ່ທຳມະດາເວີຍ ຊື້ໄວ້ຕອນໃດ? ຂອບໃຈນ້ອງ ຂອບໃຈ. ໄປ ໂອເຄ ໂອເຄ ຊັອກໂກແລັດ. ແລະໄປຝາກພີ່ນ້ອງເນາະ ເພາະວ່າເຮົາຊິເຂົ້າທາງພຸ້ນແດ່ ທາງເຮືອນນ້ອງເມກແດ່ ທາງໄປເບິ່ງສວນເບິ່ງຫຍັງ ສ້າງດອກສ້າງແດງ ໄປ ເປີດ ມາເລີຍ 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 ໂອເຄ ໄປພີ່ນ້ອງເອີຍເນາະ. ຄືເກົ່າພີ່ນ້ອງ ກິນເຂົ້າກິນປາ ກິນປູກິນປາ. ບ່າວເຈັບຄືຊ່ວງນີ້ໜ້າຊິເສົ້າໆແປກໆເນາະ ເປັນແນວໃດ? ບໍ່ມີຫຍັງ. ມີເລື່ອງຄິດຫຍັງບໍ່? ໜ້ອຍໜຶ່ງ. ໜ້ອຍໜຶ່ງ. ບໍ່ມີເງິນເຕີມນ້ຳມັນບໍ່? ບໍ່ແມ່ນ. ບໍ່ແມ່ນ ມີຫຍັງ ມີຫຍັງກໍບອກກັນໄດ້ເຮີ້ຍ. ໂດຍ. ພີ່ນ້ອງເອີຍເນາະ ເຫັນໜ້າເສົ້າຕັ້ງແຕ່ມື້ບ່າວຕຽງມາພຸ້ນ. ເປັນແນວໃດ? ໜ້າບໍ່ຊື່ນບໍ່ບານ. ໂອ້ ອັນນີ້ໄຂ່ຂ້ອຍລືມກິນແຕ່ຄືນ. ໄຂ່ ໄຂ່ ເຫັນບໍ່? ໄປ ເອົາ ຄັນຮົ່ມຄັນຈ້ອງ. ບ່າວນົງ ຄົນໄມ່ຈິງໃຈ. ຊື້ຊີ້ນໝູມາໄວ້. ໂດຍ. ໂອ້ຍ ມີແຕ່ມາເຫບນຳຫຼາຍເນາະ ກໍຄືມາ ໂອ້ຍ ຄ້າງໂອ້ຍ ເປັນແນວໃດຄ້າງໂອ້ຍແທ້? ຮະ ເອົາ ບືນເຈົ້າຈະບໍ່ກິນບໍ່? ກໍໄປໃສ່ຕູ້ເຢັນໄວ້. ມາ ພີ່ນ້ອງເອີຍ ເດີ ໃນເຄື່ອງ ມື້ນີ້ເຮົາຊິເຂົ້າທົ່ງຫວາຢູ່ໄດ໋ໃນມື້ນີ້ເນາະ ຢ່າລືມເດີ ຂອງບ່າວສາຍຝົນ ຄົນນອນນາ. ບ່າວນົງ ອັນເດັກກະຊອຍຢູ່ຮ້ານເຈົ້າມີເປັນລັງບໍ່? ເປັນລັງບໍ່? ແມ່ນ ເປັນແກັດເປັນແພັກບໍ່? ບໍ່. ບໍ່ມີ ເພາະວ່າບໍ່ໄດ້ຊື້ໄວ້ ຊື້ແລ້ວມັນໝົດ. ຂາຍດີຂະໜາດເນາະ. ເດັກກະຊອຍເດັກນ້ອຍບໍ່? ເອົາມາກິນ. ໄປ ນັ່ງ ນັ່ງ ເຊີນນັ່ງ ເຊີນນັ່ງ. ມີອະໄລກິນ? ຂ້ອຍໄດ້ແລ້ວຂ້ອຍ. ໄດ້ຍັງ? ນີ້ແຕ່ຄືນນີ້ທັນໄດ້ກິນ. ໂອ້ຍ ແກງໝູ ປຸກປັກ ໃສ່ຜັກ. ກິນໄດ້ເບິດນະ ຕອນນີ້ນະ ມາ ຍົກມາ. ເກັບຢູ່ເຮືອນໃໝ່. ບໍ່ ໄປເຮືອນໃໝ່ມາແລ້ວບໍ່ນະ? ເອີຍ ເອົາດຽວ ສຸດຈາກ ໄປຍາກເນາະ ໄປປຸດໄປປິດມາ ໄປມ້ຽນນັ້ນ ຄືມ້ຽນເຄື່ອງ ມ້ຽນເຄື່ອງຢູ່ເຮືອນນີ້ ສະບາຍເບິ່ງ. ເຈົ້າວ່າບໍ່ເຈັບໜ້າເສົ້າບໍ່? ເນາະ ເປັນຫຍັງເນາະ? ແປກໆເນາະ ເຈົ້າວ່າບໍ່? ຄືບໍ່ມີຊີ ຄືແບບຄືບໍ່ມີຊີວິດຊີວານະ. ບໍ່ໄດ້ປ່ວຍຕິ? ສຸຂະພາບກໍນັ້ນຢູ່ ແຂງແຮງຢູ່ ແຂງແຮງຢູ່. ປ່ວຍໃຈ ປ່ວຍຫຍັງ? ສຸຂະພາບຈິດ. ຮະ? ສຸຂະພາບຈິດ. ຜູ້ສາວບອກເລີກບໍ່? ບໍ່ແມ່ນອີກ ມີຫຍັງຊະ ມີຫຍັງວະ ມາອົກຫັກກັນບໍ່ແມ່ນ. ເມຍກໍບໍ່ທັນໄດ້ເນາະ ເນາະ ເອົາເມຍບໍ່ທັນໄດ້ແລ້ວ ຜູ້ສາວ ຢ້ານຜູ້ສາວອົກຫັກຫັ້ນນະ. ໂອ້ ລາວກໍຕົ້ມໄຂ່ຖ້າ ກໍບໍ່ ຜູ້ສາວກໍບໍ່ມີ ເຮັດຈັ່ງໃດ? ຮູ້ໄດ້ຈັ່ງໃດວ່າບໍ່ມີຜູ້ສາວ? ເອົາ ເພິ່ນເອງໄດ້ບອກເອງເດ້ ຕອນນັ້ນບໍ່ມີ. ມີເລື່ອງກຸ້ມໃຈແມ່ນບໍ່? ບໍ່ແມ່ນເງິນເຕີມນ້ຳມັນລົດ? ບໍ່ແມ່ນ. ມີຢູ່ຕິ? ມີ. ມີຢູ່ບໍ່? ມີບໍ່? ມີ. ແຮງຄິດນຳອ້າຍນີ້ແຮງບໍ່ກ່ຽວເລີຍ ບໍ່ກ່ຽວເລີຍ. ເອົາບັດອ້າຍມື ເກັບກັນ. ບໍ່ເລີຍ. ນີ້ແຫຼະ ນີ້ແຫຼະ. ກງໝູໃສ່ຜັກແບບນີ້ແຫຼະ ບໍ່ຕ້ອງຫຍັງມາກມາຍເດີ. ໂດຍ. ໃຫ້ເຮັດກິນເຮັດຢາກ ກິນຜັກກິນຕົ້ມກິນແກງໄປແບບນີ້ພໍ. ບ່າວຕຽງມັກແນວນີ້ນະ ບ້ານໆ ພີ່ນ້ອງ. ເກັບຢູ່ເຮືອນໃໝ່ເດ້. ເຫັນ ໂອ້ ເສຍດາຍ ປະເຮືອນ. ຄິດວ່າແກງໃສ່ກະດູກໝູຄືຊິຄັກ. ເຫັນຈະມາກິນຜັກແດ່. ບໍ່ກ່ຽວນັ້ນ. ໂອ້ ເຊົາຢູ່ເນາະ. ເຊົາຢູ່ໃດ ແຕ່ວ່າເຮັດວຽກຢູ່. ຊິເຮັດຫຍັງ ເຮັດວຽກເຮັດຫຍັງກໍເຮັດຢູ່ ແຕ່ວ່າກໍຍັງເຊົາຢູ່ຫັ້ນນະ. ແບບເຮົາສຳຜັດໄດ້ນະພີ່ນ້ອງ ໄປນຳກັນຕະຫຼອດເນາະ. ເຮັດວຽກເຮັດງານປົກກະຕິ ແຕ່ວ່າກໍແບບຄ້າຍໆວ່າມີແນວຄິດທາງໃນນະ ໃນຈິດໃນໃຈນະ ປະມານນັ້ນ. ໂອ້ຍ ພີ່ນ້ອງເອີຍ. ຄິດຫຍັງຕິ? ແຕ່ວ່າບໍ່ມີເຂົ້າຈ້າວ ບໍ່ໄດ້ເຮັດ. ເຂົ້າຈ້າວ. ມາພີ່ນ້ອງເອີຍ ມາ. ໂອ້ ຍໍເອງເລີຍບໍ່? ເອົ້າ ຊິເປັນຫຍັງ ຍໍຊິ ຫັ້ນ ມາໃສນະ? ປ້າ ໂອ້ ພີ່ນ້ອງເອີຍ ກໍຊອບຫຍັງເດ້ບາດ. ມາ ມາ ພັນ ພໍດີເລີຍ ມາກິນເຂົ້ານຳກັນນີ້. ເອົາເລີຍ ບໍ່ໄດ້ເດ້ເນາະ. ມາ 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 ມາກິນເຂົ້ານຳກັນ ມາ. ມາພີ້ເຈັບ ມານັ່ງພີ້. ອັນນັ້ນ ຕະກູ ຕະກູ ຈັກຢູ່ບໍ່? ໂງ່ ໂງ່ ໂງ່. ໃຫ້ເຂົ້ານຳກັນເດີ. ກິນເຂົ້າເດີ. ມາໃສ? ເອົາມາໃສນະ? ກິນເລີຍ. ຮະ ເດີນມາກິນເຂົ້າກິນປານຳກັນເດ້ຊະ. ນະ ພີ່ນ້ອງເອີຍ ບ່າວອະນຸງແກງໝູຕົ້ມໝູສູ່ກິນນະ ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ. ເອົາ ຍິ້ມ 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 ຍິ້ມ. ຊິມີແນວໃຫ້ຢູ່ເດ້ມື້ນີ້ ຍິ້ມແມ້. ຍິ້ມຊິ. ຄົນນັ້ນເມືອແລ້ວຈຶ່ງໝົດນະ ເມືອອັດຕະປື. ໂອ້ ຢູ່ບໍ່? ຢູ່ ຢູ່ ຢູ່ແລ້ວ ຈຶ່ງຂີ່ລົດໄປປູກກາເຟ. ໄປປູກກາເຟກ່ອນ ນີ້ເພິ່ນຢູ່ອັດຕະປື ຕຽມຈອງ. ທາງພໍ່ເຖົ້ານະ ພໍ່ເຖົ້າ. ເອົາ ເງິນ ເງິນນະ ຜູ້ໃຫຍ່ຝາກມາໃຫ້. ເງິນ ບໍ່ໄດ້ໄປເຕີມນ້ຳມັນລົດ ໄວ້ໃຊ້ສ່ວນໂຕ ເຕີມນ້ຳມັນລົດ ນ້ຳມັນລາງ ເພິ່ນວ່າ ໄວ້ຊື້ກິນຊື້ຢາ ນັ້ນແຫຼະ ໄວ້ໃຊ້ໄວ້ຊອຍ. ເພາະວ່າບ່າວຕຽງກະ ມື້ຄືນນີ້ໄປຫາຜູ້ໃຫຍ່ເພິ່ນ ແຕ່ບ່າວເຈັບບໍ່ໄດ້ໄປ. ເພິ່ນກໍຝາກມາໃຫ້. ຍັງບໍ່ໄດ້ເງິນຍັງເສົ້າ ໄດ້ເງິນກໍຍັງເສົ້າ. ຂອບໃຈເພິ່ນແດ່ເດີ ເພິ່ນບໍ່ໄດ້ອອກຊື່ອອກສຽງດອກ. ແມ່ນແລ້ວພໍ່. ຫື? ແມ່ນ ຖາມບ່າວນຸ່ງກວ່າ ແຕ່ເພິ່ນໃຫ້ອ້າຍນີ້ແຫຼະ. ແຕ່ເພິ່ນວ່າໃຫ້ອ້າຍໄປ ເພິ່ນບອກວ່າໃຫ້ອັນແບ່ງທີມງານ ພໍໄດ້ຊື້ກິນ ຊື້ນ້ຳເມືອກນ້ຳມັນ. ອວຍພອນ ອວຍພອນໄປ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ ພໍ່ເພິ່ນ ຫຼືວ່າຜູ້ໃຫຍ່ໃຈບຸນເນາະ ທີ່ເມດຕາສົງສານທີມງານ ແລ້ວກະໂດຍສະເພາະບ່າວເຈັບເນາະ. ຈັ່ງໃດກໍຂໍໃຫ້ພໍ່ເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກໍຂໍໃຫ້ໄຫຼກັບຄືນສູ່ໄປຫາພໍ່ຮ້ອຍເທົ່າພັນເທົ່າ. ສາທຸ ສາທຸ ຂອບມຸກຂອບໃຈພໍ່ຫຼາຍໆເນາະ. ເພິ່ນກະອີ່ຕົນ ແລະ ພໍໄດ້ຊ່ອຍກັນ. ຄັ້ງແລກເພິ່ນກໍວ່າຢາກໃຫ້ອ້າຍເທກແຄ ຊື້ຢູ່ຊື້ກິນຊື້ຢາ ມີຫຍັງທຸກສິ່ງທຸກຢ່າງແຫຼະ ດູແລລ້ຽງເຂົ້າລ້ຽງຫຍັງທີມງານນະ. ແຕ່ວ່າອ້າຍກໍວ່າເອົາເງິນໃຫ້ມັນກໍສະດວກ ບໍ່ໄດ້ ຢ້ານນ້ອງມີແນວຈຳເປັນຢາກຊື້ຢາກຫຍັງເນາະ. ບໍ່ໄດ້ເຊົ່າຫ້ອງພັກຫ້ອງນອນ ເຕີມນ້ຳເມືອກນ້ຳມັນຫັ້ນແຫຼະ. ກໍໄດ້ແບ່ງໆກັນ. ເອົາ ພໍແລ້ວ ຍິບໆ ບາດນີ້. ດຽວເຊົ້າມາກິນເຂົ້າມາ ພີ່ນ້ອງເອີຍເນາະ. ມາ ດຽວບ່າວຕຽງກໍຂໍໂຕກິນເຂົ້າກິນນ້ຳຢູ່ເຮືອນບ່າວນົງ ອີ່ມແລ້ວກໍຊິອອກເດີນທາງ. ຈັ່ງໃດກໍຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ທາງພໍ່ໃຈດີເນາະ ຢູ່ທາງຕ່າງປະເທດ. ກໍຂໍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ພໍ່ເດີນທາງໄປທາງໃດກໍຕະຫຼອດປອດໄພເດີພໍ່ເດີ. ສາທຸ ຂອບໃຈຫຼາຍໆ ພີ່ນ້ອງ. ມາກິນເຂົ້ານຳກັນແຊບໆ.